ສະບາຍດີ ສະບາຍດີ ທ່ານຜູ້ຟັງ ທ່ານຜູ້ຊົມທຸກທ່ານ. ມື້ນີ້ເຮົາຊິພາມາເບິ່ງບັນຍາກາດໄຮ່ເຂົ້າເນາະ ຂອງຊົນນະບົດລາວ ພີ່ນ້ອງເອີຍ. ໂຄດງາມເລີຍພີ່ນ້ອງ ທຳມະຊາດ ໂຄດງາມເລີຍ. ແຕ່ວ່າອັນນີ້ມັນໄຮ່ເຂົ້າ ເຂົາເຈົ້າເກັບກ່ຽວເຂົ້າແລ້ວເນາະ ພີ່ນ້ອງເນາະ. ໂຄດກວ້າງເລີຍ. ຕອນນີ້ເຮົານັ່ງຢູ່ຖຽງເນາະ ເປັນຖຽງໄຮ່ຂອງຊາວບ້ານ. ໂຄດງາມເລີຍພີ່ນ້ອງ ທຳມະຊາດບ້ານນອກບ້ານນາ. ກະຊິປະມານນີ້ ໂຄດງາມເລີຍພີ່ນ້ອງ. ຖຽງຂອງເຂົາເຈົ້າເນາະ ມີຮອດສາດເນາະ ມີຮອດມ້ອນພີ່ນ້ອງເອີຍ. ແລ້ວເຮົາຊິຖ່າຍໃຫ້ເບິ່ງວ່າທຳມະຊາດມັນສວຍສົດງົດງາມສ່ຳໃດເນາະ. ໂຄດງາມເລີຍພີ່ນ້ອງ. ໄຮ່ຂອງຊາວບ້ານເຂົາເຈົ້ານີ້ກວ້າງສົມຄວນພີ່ນ້ອງ ແຕ່ວ່າເຂົາເຈົ້າເກັບກ່ຽວເຂົ້າໄປແລ້ວເນາະ ກໍຄືຊິໄດ້ຫຼາຍສົມຄວນພີ່ນ້ອງເອີຍ ເພາະວ່າໄຮ່ນີ້ມັນກວ້າງເດ້. ມອງກວ້າງສຸດສາຍຕາເລີຍພີ່ນ້ອງ. ອັນນີ້ຄືຖຽງຂອງເຂົາເຈົ້າເນາະ ຖຽງຂອງຊາວໄຮ່ຊາວນາ ເຂົາເຈົ້າມາໄຮ່ແລ້ວເຂົາກໍຈະພັກຜ່ອນ. ວິຖີຊີວິດຂອງປະຊາຊົນເຂດນີ້ແມ່ນອາໄສການເຮັດໄຮ່ເຮັດນາເນາະພີ່ນ້ອງເນາະ. ກໍມີຄວາມສຸກ ຄືກໍມີຄວາມສຸກຫຼາຍຢູ່ພີ່ນ້ອງເອີຍ. ພາບທຳມະຊາດກໍສວຍສົດງົດງາມພີ່ນ້ອງເອີຍ. ມອງໄປທາງໃດກໍມີແຕ່ພູແຕ່ປ່າພີ່ນ້ອງເອີຍ. ສາຍລົມພັດສວຍໆ ພີ່ນ້ອງເອີຍ. ໂຄດງາມເລີຍພີ່ນ້ອງ. ໂອ້ ຕົ້ນເຂົ້າເຂົາເຈົ້ານີ້ຫົວງາມສົມຄວນພີ່ນ້ອງເອີຍ. ເບິ່ງແຕ່ຕົ້ນບັກໃຫຍ່ໆນະ. ເມື່ອກີ້ກໍເຈີເຂົາເຈົ້າເນາະ ເຂົາເຈົ້າກຳລັງມາກ້ານໜູພີ່ນ້ອງ. ກ້ານໜູ ເຂົາມາກ້ານຢູ່ນຳເຟືອງແບບນີ້ແຫຼະພີ່ນ້ອງເອີຍ. ມັນຢູ່ນຳກອງເຟືອງແນວນີ້ແຫຼະໜູນະ ມັນຢູ່ນຳກອງເຟືອງທີ່ເຂົາເຈົ້າຕີເອົາເຂົ້າແລ້ວນີ້ແຫຼະ. ເຂົາເຈົ້າຈະເອົາໝ້າມາໄຫຼເນາະ ເອົາໝ້າມາຫ້ອມມາ ແລ້ວເຂົາເຈົ້າຈະຕຽກອອກ ແລ້ວເຂົາກໍທັບເອົາແຫຼະໂຕໜູນະ. ມື້ນີ້ກໍມາສາມສີ່ຄົນເດ້ພີ່ນ້ອງ ແຕ່ວ່າເຂົາເຈົ້າຍັງເມືອທາງເທິງພຸ້ນເນາະ. ແຕ່ວ່າເຮົາມາເຫັນພາບທຳມະຊາດສວຍສົດງົດງາມ ກໍເລີຍຖ່າຍໃຫ້ FC ເບິ່ງທຸກຄົນ ທ່ານຜູ້ຊົມຜູ້ເຊຍເບິ່ງເນາະ. ເຂົາເຈົ້າມາຫຼາຍຄົນຢູ່. ໂຄດງາມເລີຍພີ່ນ້ອງ ວິຖີຊີວິດຢູ່ເຂດນອກແນວນີ້ນະ. ອາໄສຢູ່ພູຢູ່ປ່າພີ່ນ້ອງເອີຍ. ເປັນໜ່ວຍພູ ເປັນສາຍພູຍາວພີ່ນ້ອງ ເກືອບສຸດສາຍຕາ. ລົມພັດມາເຢັນສະບາຍພີ່ນ້ອງ. ຖ້າວ່າຫາກວ່າຜູ້ໃດເນາະ ເຄີຍເຮັດໄຮ່ເຮັດນາແນວນີ້ນະ ເມັ້ນມາບອກແດ່ເດີພີ່ນ້ອງເດີ. ຢູ່ກັບທຳມະຊາດ ກິນນຳທຳມະຊາດແບບນີ້ນະ ສາຍລົມພັດຕົ້ນໄມ້ປີໄກວໄປມາເນາະພີ່ນ້ອງ. ໂຄດງາມເລີຍ. ນີ້ຄືຊົນນະບົດລາວເໜືອເນາະ ທາງຊຳເໜືອພີ່ນ້ອງ ທາງຊຳເໜືອແຂວງຫົວພັນ. ກໍມີ ສ່ວນຫຼາຍເຂົາເຈົ້າກໍຈະເຮັດນາເນາະ. ເຮັດໄຮ່ນີ້ກໍສ່ວນນ້ອຍເນາະ ນ້ອຍຄອບຄົວແຫຼະທີ່ວ່າຍັງເຮັດໄຮ່. ສ່ວນຫຼາຍເຂົາເຈົ້າຈະເຮັດນາ. ມື້ນີ້ເປັນໂອກາດດີເນາະ ໄດ້ມາເອົາຟືນເນາະ ເອົາຟືນນຳຫົວໄຮ່ເຂົາເຈົ້ານີ້ແຫຼະ ຂໍນຳເຂົາເຈົ້າ. ກໍເລີຍວ່າມີໂອກາດມາແນວນີ້ ກໍເລີຍຖ່າຍຄລິບໃຫ້ໄດ້ຊົມນຳກັນເນາະ ວ່າພາບທຳມະຊາດມັນສວຍງາມສ່ຳໃດ. ສຳລັບບ້ານຜູ້ໃດເນາະ ເຄີຍເຮັດຢູ່ເຮັດກິນແນວນີ້ ເມັ້ນມາບອກແດ່ເດີພີ່ນ້ອງເດີ. ສ່ວນຫຼາຍປະຊາຊົນແຖວນີ້ ເຂົາກໍຈະອາໄສການເຮັດໄຮ່ເຮັດນາເປັນອາຊີບຫຼັກເນາະ. ເຮັດ ຮັດໄຮ່ເຂົ້າແນວນີ້ແຫຼະພີ່ນ້ອງເອີຍ ຕາມພູຕາມຜາແນວນີ້ແຫຼະ ຊັນ ເປັນພູສູງເຂດເໜືອເຮົາ ເຂົາເຈົ້າກະເຮັດໄຮ່ກະລຳບາກແຫຼະພີ່ນ້ອງເອີຍ ທຸກກະຍາກຢູ່ເນາະ ແຕ່ວ່າເຮັດແນວໃດໄດ້ເນາະ ຄົນເຮົາມັນເລືອກເກີດບໍ່ໄດ້ ຄັນເລືອກໄດ້ຜູ້ໃດກະຢາກຮັ່ງຢາກມີໝົດນັ້ນແຫຼະພີ່ນ້ອງເອີຍ ແຕ່ວ່າກະເປັນໄປບໍ່ໄດ້ເນາະ ຄົນເຮົາຜູ້ໃດກະມີ ສຳຄັນເປັນຄົນດີ ຄົນດີຂອງສັງຄົມເນາະ. ຫາຢູ່ຫາກິນແຕ່ດ້ວຍຄວາມຊື່ສັດສຸດຈະລິດກະພໍພີ່ນ້ອງເອີຍ ຫວັງລ່ຳຫວັງລວຍ ພໍ່ແມ່ເຮົາບໍ່ມີໃຫ້ເຮົາກະບໍ່ລ່ຳບໍ່ລວຍດອກພີ່ນ້ອງເອີຍ ນີ້ຖຽງຂອງຊາວບ້ານເຂົາເຈົ້ານະ ກວ່າຊິເຮັດຖຽງນີ້ກະບໍ່ແມ່ນງ່າຍເດ້ພີ່ນ້ອງເອີຍ ເຮົາຕ້ອງໄດ້ຕັດຂໍ ຕັດໃບຂໍນີ້ຢູ່ກະ ລົມກະໄກ້ຂຶ້ນມາ ບຽກຂຶ້ນມາເດ້ພີ່ນ້ອງ. ບໍ່ທຳມະດາເດ້ພີ່ນ້ອງເອີຍ ກວ່າຊິໄດ້ເຮັດຢູ່ເຮັດກິນແຕ່ລະປີນີ້ພີ່ນ້ອງ ບໍ່ແມ່ນງ່າຍ ກະຊິປະມານນີ້ເນາະ ກະຊິປະມານນີ້ແຫຼະ ຄລິບນີ້ນະ ຄລິບໜ້າຊິມາລົງໃຫ້ອີກເນາະວ່າ ວິທີການຕີເຂົ້າຂອງເຂົາເຈົ້າມັນຊິເຮັດແບບໃດເນາະ. ຄລິບນີ້ຂໍໂຈະໄວ້ສ່ຳນີ້ເດີພີ່ນ້ອງເດີ. ຝາກກົດໄລ ກົດແຊ ກົດຕິດຕາມແດ່ເດີ. ຂອບໃຈເດີ.